ເອົ້າ ລົດດີບໍ່ຈຳເປັນຕ້ອງໃໝ່, ຂໍພຽງເປັນລົດທີ່ໄວ້ໃຈໄດ້, ໄປທາງໃດກໍຮອດຄືກັນ. ມື້ນີ້ຢູ່ກັບເຈົ້າ ໂຕໂຍຕ້າ ຣີໂວ້ ສີ່ປະຕູເນາະ, ສີ່ປະຕູສີບອນ. ຖືວ່າສະພາບຍັງໃໝ່ຫຼາຍເນາະ, ປະມານ90%. ສາມາດຈ່າຍສົດຈ່າຍຜ່ອນໄດ້ເນາະ, ລາຄາພຽງແຕ່900,000ປາຍນິດໆເນາະ. ເປັນລົດປີ2019 ນີ້ ບໍ່ມີຕຳໜິຫຍັງເນາະ, ງາມໆເດີມໆ ສີເດີມໂຮງງານ, ບໍ່ມີຮອຍຂູດຂີດ, ບໍ່ມີຮອຍບຸ້ມຮອຍແຕກເນາະ, ກະບະກໍຍັງງາມໆ. ໄຟຕົງໄຟຕາຍັງໃສໆ. ເອົາ ເບິ່ງຮອບຄັນ. ໂຕນີ້ແມ່ນ E ພັດເນາະ, E ພັດເດີມໆ ມາແຕ່ໂຮງງານເລີຍເນາະ. ໄຟຕາ LED ມີຈໍ ມີກ້ອງຖອຍເດີມແຕ່ໂຮງງານເນາະ. ພິເສດເນາະ, ໂຕນີ້ໄດ້ເປັນຢາງບຣິດສະໂຕນ ປີ2025ເນາະ, ປີ2025. ຢາງຍັງໃໝ່ໆ ນີ້ ດອກຍັງໜາໆ, ໃຜໄດ້ໄປບໍ່ຜິດຫວັງແນ່ນອນເນາະ. ເອົາ ດຽວພາຊົມຮອບຄັນອີກເທື່ອໜຶ່ງ ກັບເຈົ້າຣີໂວ້ສີ່ປະຕູກະເທີຍສູງ ເກຍກະປຸກກະເທີຍ ໂຕ E ພັດເນາະ, ໄຟຕາໜ້າ LED ໃໝ່ໆແບບນີ້ເລີຍ ພ້ອມກັບໄຟຕັດໝອກເນາະ. ເອົາ ດຽວພາຊົມພາຍໃນກັນເລີຍ. ພາຍໃນປະຕູ ແຜງຄອນຊອກຄອນໂຊນເນາະ, ເປັນຄອນໂຊນຊາຍເດີມເນາະ, ບໍ່ແມ່ນຄອນໂຊນຕັດຕໍ່. ເປັນລົດຍ້າຍພວງ ແຕ່ວ່າຄອນໂຊນຊາຍເດີມ, ງາມຄືກັບລົດຊາຍເດີມເລີຍເນາະ, ຄອນໂຊນເນາະ. ມີປຸ່ມຄວບຄຸມພວງມາໄລ, ມີໂໝດອີໂຄ ໂໝດພາວເວີເນາະ. ພາຍໃນຍັງງາມໆ ສະອາດສະອ້ານເນາະ, ເບາະບໍ່ມີຈີກມີຂາດເນາະ, ຍັງເດີມໆງາມໆ. ແຜງປະຕູຫຼັງຍັງງາມໆເນາະ, ບໍ່ມີຮອຍຂູດຂີດ, ພາຍໃນຍັງງາມໆ. ເພດານກໍຍັງງາມໆເນາະ, ບໍ່ມີຮອຍເປື້ອນ, ບໍ່ມີຮອຍເປື້ອນ ຮອຍຂູດຂີດຫຍັງເລີຍ. ເອົາ ສຳລັບໃຜທີ່ສົນໃຈເນາະ, ລາຄາຢູ່ທີ່900,000ປາຍບາດເນາະ, 900,000ປາຍອ່ອນໆເນາະ. ໃຜທີ່ສົນໃຈເຂົ້າມາເບິ່ງມາຊົມໄດ້ເນາະ, ສາມາດຈ່າຍສົດຈ່າຍຜ່ອນ ເປັນກີບເປັນໂດລາໄດ້ເນາະ, ຢາກໄດ້ລາຄາໃດ.